ະບາຍດີ. ຂ້າພະເຈົ້າຊື່ ດອກເຕີ ສົມທະນາ ຮອງສາດສະດາຈານ ດອກເຕີ ສົມທະນາ ດວງມາລາ. ຂ້າພະເຈົ້າເປັນແພດຊ່ຽວຊານ ຮຽນຈົບປະລິນຍາເອກຈາກ ສສ ເຢຍລະມັນ ມີປະສົບການທາງດ້ານໂພຊະນາການ, ທາງດ້ານພະຍາດເຂດຮ້ອນ ແລະ ກັບພະຍາດທີ່ເກີດຈາກອະໄວຍະວະເສື່ອມ ຫຼື ເອີ້ນຈັ່ງໜຶ່ງວ່າພະຍາດທີ່ບໍ່ຕິດຕໍ່. ແລະ ນັ້ນ ຂ້າພະເຈົ້າຢາກຍົກອັນພົ້ນເດັ່ນ ແລະ ແມ່ນວ່າພະຍາດມະເຮັງ. ພະຍາດມະເຮັງນີ້ຫຼາຍຄົນກະຊິຮູ້ຈັກວ່າມັນເປັນພະຍາດທີ່ຮ້າຍແຮງເນາະ, ຖ້າວ່າບໍ່ປິ່ນປົວທັນ ແນ່ນອນຕ້ອງເສຍຊີວິດ. ສາເຫດນີ້ກະມີຫຼາຍອັນ ແຕ່ກະບໍ່ທັນເປັນທີ່ຮູ້ຈັກຢ່າງແນ່ນອນ ທີ່ເຮົາກະຮູ້ວ່າພະຍາດມະເຮັງນີ້ກະເກີດຈາກອະນຸມູນອິດສະຫຼະທີ່ສະສົມຢູ່ໃນຮ່າງກາຍຂອງພວກເຮົາ. ອາການຂອງມັນນີ້ເນາະ ມັນອາດຈະເປັນກ້ອນເບົ້າໃຫຍ່ຂຶ້ນຢູ່ໃນອະໄວຍະວະທີ່ກ່ຽວຂ້ອງ ແລະ ພາໃຫ້ກະທົບເຖິງລະບົບລະລາຍການບໍລິໂພກອາຫານ, ບໍ່ຢາກກິນເຂົ້າ ບໍ່ຢາກກິນນ້ຳ ແລະ ເຮັດໃຫ້ນ້ຳໜັກໂຕຫຼຸດລົງໄວຜິດປົກກະຕິເນາະ. ຖ້າທ່ານໃດຫາກເຫັນວ່າໃນໄລຍະເດືອນໜຶ່ງ ຫຼືວ່າ 2 ເດືອນຈັ່ງຊີ້ ອາການນ້ຳໜັກຫຼຸດລົງຫຼາຍ ຄວນຄິດເຖິງພະຍາດມະເຮັງ. ພະຍາດມະເຮັງນີ້ຫຼາຍທ່ານໄດ້ການປິ່ນປົວຢູ່ຫຼາຍບ່ອນ ມີການຜ່າຕັດ ຫຼື ອື່ນໆມາ ແຕ່ວ່າບໍ່ໄດ້ຮັບຜົນດີ. ດັ່ງນັ້ນ ທາງພວກເຮົາມີທາງເລືອກໃຫ້ແກ່ທ່ານ ຄືໃນການນຳໃຊ້ອາຫານເສີມທີ່ມັນເປັນຢາ. ໃນນັ້ນ ອັນທີໜຶ່ງນີ້ມັນມີຢູ່ວີດກຣາສ. ວີດກຣາສນີ້ຈະລ້າງສານພິດຕ່າງໆ ເພີ່ມອົກຊີ ເພາະວ່າເຊວຂອງມະເຮັງມັນຈະຢ້ານອົກຊີ. ເພີ່ມພູມຄຸ້ມກັນຢູ່ໃນລະບົບຕ່າງໆຂອງຮ່າງກາຍ. ຕົວທີສອງລະແມ່ນວ່າເວນຕຣັກ. ເວນຕຣັກນີ້ລະແມ່ນຮັກສາຄວາມສົມດຸນຂອງເກືອແຮ່ໃນຮ່າງກາຍຂອງພວກເຮົາ, ເພີ່ມການດູດຊຶມແຮ່ທາດຕ່າງໆ, ຊ່ວຍລະບົບການທຳງານຂອງລະບົບກະເພາະລຳໄສ້, ເຮັດໃຫ້ການດູດຊຶມໄດ້ດີ. ຕົວທີສາມລະແມ່ນໂພລີແທັບ. ໂພລີແທັບນີ້ຈະຊ່ວຍລະບົບຍ່ອຍອາຫານ, ລະບົບກະດູກ ແລະ ລະບົບປະສາດ. ຕົວທີສີ່ລະແມ່ນວ່າເຊີມິຕັນ ເປັນຕົວແກ້ໄຂບັນຫາອາການອັກເສບ ແລະກະມີວິຕາມິນ ແລະ ແຮ່ທາດຕ່າງໆ ເພື່ອສ້ອມແຊມຮ່າງກາຍ ແລະ ເພີ່ມຕື່ມໃສ່ກັບອັນທີ່ຮ່າງກາຍຂອງເຮົາຂາດເຂີນເນາະ. ແລະ ຕົວສຸດທ້າຍລະແມ່ນເຊີວິຕອລ ຊ່ວຍຕ້ານອະນຸມູນອິດສະຫຼະທີ່ເປັນສາເຫດຂອງພະຍາດມະເຮັງ, ຊ່ວຍບລັອກ ແລະ ທຳລາຍເຊວມະເຮັງ ແລະ ສຸດທ້າຍມັນກະຊ່ວຍເສີມສ້າງພູມຄຸ້ມກັນຂອງຮ່າງກາຍ. ທັງຫ້າຕົວນີ້ເປັນຢາ ຫຼື ເປັນສານອາຫານທີ່ນຳເຂົ້າຈາກສະຫະລັດອາເມລິກາ ໄດ້ມາດຕະຖານຮັບຮອງໂດຍອົງການອະນາໄມໂລກ ໄດ້ຈຳໜ່າຍໄປໃນ 60 ກວ່າປະເທດໃນທົ່ວໂລກ ແລະ ແຕ່ລະປະເທດກໍໄດ້ຮັບ ອຢ ຮວມທັງ ສປປ ລາວ ເຮົາດ້ວຍ. ຖ້າຫາກທ່ານໃດສົນໃຈ ກະລຸນາຕິດຕໍ່ມາຍັງນຳເບີທີ່ຢູ່ໃນລຸ່ມນີ້ເນາະ. ຂໍຂອບໃຈ.